ວັນທີ 13 ສິງຫາ ປີ 2015 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຮັບຟັງການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ຜົນສຳເລັດຂອງສະຫາຍ ພັນເອກ ຄຳສາຍ ຈັນທະວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະພັກ, ຄະນະກຸ່ມ, ສະມາຊິກພັກ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນກົມເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍພັນເອກ ຄຳສາຍ ຈັນທະວົງ ໄດ້ຂຶ້ນເຜີຍແຜ່ກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາວັນທີ 12 ສິງຫາ ປີ 2015 ຢູ່ທີ່ກະຊວງປ້ອງກັນຄວາມສະຫງົບ. ເຊິ່ງກອງປະຊຸມທີ່ມີຄວາມໝາຍ ແລະ ມີຄວາມສຳຄັນດັ່ງກ່າວ ໄດ້ສະແດງໃຫ້ເຫັນຜົນງານການເຄື່ອນໄຫວ, ການຊີ້ນຳນຳພາຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີທີ່ຜ່ານມາ ທີ່ໄດ້ສຳເລັດໜ້າທີ່ການປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ໃນການປ້ອງກັນການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ກອງປະຊຸມທີ່ສຳຄັນຕ່າງໆຂອງພັກຂອງຊາດ ແລະ ສາກົນ ຢ່າງມີຄວາມສະຫງົບປອດໄພ, ສາມາດສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໄດ້ໂດຍພື້ນຖານ, ແກ້ໄຂບັນຫາທີ່ພົ້ນເດັ່ນແມ່ນສາມາດດຳເນີນຄະດີໄດ້ທັງໝົດ 10,902 ລາຍ ແລະ ສາມາດມ້າງໄດ້ຫຼາຍລາຍຄະດີໃຫຍ່ທີ່ມີການຈັດຕັ້ງ ແລະ ການເຊື່ອມໂຍງກັບກຸ່ມຄົນບໍ່ດີຢູ່ຕ່າງປະເທດ ເຊັ່ນ ກຸ່ມລັກງັດຕູ້ເຊບ, ລັກລົດໃຫຍ່, ຊື້ຂາຍຢາເສບຕິດ, ກຸ່ມເຄື່ອນໄຫວອາຊະຍາກຳຜ່ານສື່ອອນລາຍ ແລະ ບັນຫາອື່ນໆ ແກ້ໄຂໄດ້ຢ່າງທັນການ. ພ້ອມນັ້ນ, ໃນກອງປະຊຸມໃຫຍ່ຄັ້ງທີ 4 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ຍັງໄດ້ປະຊາມະຕິຮັບຮອງເອົາສະຫາຍ ພົນຈັດຕະວາ ສົມແກ້ວ ສີລາວົງ ກຳມະການສູນກາງພັກ, ລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ເປັນເລຂາຄະນະພັກກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່ 21 ສະຫາຍ. ນອກນີ້ຍັງໄດ້ຮັບຮອງເອົາສະຫາຍ ພົນຈັດຕະວາ ສິນທະວົງ ໄຊຍະກອນ ແລະ ສະຫາຍ ພົນຈັດຕະວາ ກົງທອງ ພົງວິຈິດ ເປັນຮອງເລຂາ. ຮັບຮອງເອົາຄະນະປະຈຳພັກກະຊວງປ້ອງກັນຄວາມສະຫງົບເຈັດສະຫາຍ, ຮັບຮອງເອົາປະທານກວດກາພັກກະຊວງໜຶ່ງສະຫາຍ ແລະ ຮັບຮອງເອົາປະທານກວດກາພັກປ້ອງກັນຄວາມສະຫງົບສາມສະຫາຍ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍພັນເອກ ຄຳເຜີຍ ສອນໄຊສິດທິເດດ ຮອງເລຂາຄະນະພັກກຸ່ມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ກໍໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ, ພະນັກງານຫຼັກແຫຼ່ງ, ພະນັກງານນັກຮົບພາຍໃນກົມ ຂຶ້ນມອບກະຕ່າດອກໄມ້ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ ແລະ ສະແດງຄວາມຍິນດີທີ່ທ່ານໄດ້ຮັບຕຳແໜ່ງໃໝ່ ເປັນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດທີ 4 ແລະ ອວຍພອນໄຊໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາວຽກງານຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃຫ້ເຕີບໃຫຍ່ເຂັ້ມແຂງ, ທັນສະໄໝຂຶ້ນກ້າວໄປຢ່າງບໍ່ຢຸດຢັ້ງ.